ສະບາຍດີທຸກຄົນ ສະບາຍດີຍາມຕອນແລງ. ຕອນນີ້ປະມານ 4 ໂມງເຄິ່ງເນາະ ໃນນະຄອນຫຼວງວຽງຈັນ ວັນທີ 11 ກຸມພາ. ມື້ນີ້ເຮົາຈະພາທຸກຄົນມາເບິ່ງເສັ້ນທາງແຕ່ໂພນເຄັງຫາດົງໂດກເນາະ ຫຼືວ່າແຕ່ອັນພະທາດຫຼວງເນາະ. ອັນນີ້ຈະເປັນເສັ້ນທາງພະທາດຫຼວງ ທີ່ວ່າອັນເບື້ອງຂວາມືຈະເປັນພະທາດຫຼວງ, ເບື້ອງຊ້າຍມືກໍຈະເປັນທາງທີ່ອອກໃສ່ອັນອະນຸສາວະລີເນາະ. ເຮົາຈະມຸ່ງໜ້າໄປດົງໂດກ ຫຼືວ່າໄປມະຫາໄລແຫ່ງຊາດເນາະ. ມາເບິ່ງການສັນຈອນໃນການເດີນທາງ ນະຂະນະນີ້ວ່າລົດຊິຕິດສ່ຳໃດເນາະ ແລ້ວກະການໃຊ້ເສັ້ນທາງ BRT ມັນຈະເປັນຈັ່ງໃດເນາະ. ເພາະວ່າເອົາລົງຄລິບກ່ອນໜ້ານັ້ນເນາະ ມີຫຼາຍຄົນໄປຄອມເມັນວ່າ ເພາະວ່າສຸດແລ້ວຖ່າຍ EP ກ່ອນໜ້ານີ້ເນາະ ຖ່າຍຕອນເຊົ້າເນາະ ຕອນເຊົ້າທີ່ວ່າຕອນເຮົາມາການເນາະ ແຕ່ວ່າມາແຕ່ເຊົ້າ ລົດກໍບໍ່ໄດ້ຕິດຫຼາຍຊີ້ເນາະ. ແຕ່ວ່າມາມື້ນີ້ ມື້ນີ້ເຮົາຖ່າຍຕອນແລງ ຖ່າຍຕອນເລີກການເນາະ ແຕ່ວ່າມື້ນີ້ໜ້າຈະລົດຕິດພໍສົມຄວນ ຄິດວ່າ ເພາະວ່າຂະນະນີ້ເປັນໂມງເລີກການ ເພື່ອຈະກັບໄປຮັບລູກຮັບຜົວ ຫຼືວ່າຮັບເມຍເນາະ ເພື່ອຈະໄດ້ເດີນທາງກັບບ້ານກັບຊ່ອງຕົວເອງວ່າຊັ້ນຊະ. ແຕ່ຕອນນີ້ເຮົາກໍຢູ່ແຖວໂພນເຄັງເນາະ ເພາະວ່າເບື້ອງຊ້າຍມືຈະເປັນກະຊວງປ້ອງກັນປະເທດວ່າຊັ້ນຊະ. ແລະກໍເບື້ອງທີ່ວ່າອັນລົດຄັນສີດຳກຳລັງແລ່ນເນາະ ນີ້ໆ ເບື້ອງນີ້ ເບື້ອງນີ້ຈະເປັນລົດ ຈະເປັນເສັ້ນທາງລົດ BRT ນີ້ ກະຊວງປ້ອງກັນປະເທດຢູ່ເບື້ອງຊ້າຍມືຂອງເຮົາເນາະ ເພິ່ນຈະມີເວນຍາມຕະຫຼອດ 24 ຊົ່ວໂມງເດີ. ອີກຢ່າງທາງເບື້ອງຊ້າຍມືເປັນກະຊວງການຕ່າງປະເທດ ເບື້ອງຂວາມືຈະເປັນສະຖານີນ້ຳປະປາເນາະ. ຕອນນີ້ເຮົາລົງຄ້ອຍໂພນເຄັງແລ້ວເນາະ ເພື່ອຈະໄປໃສ່ໄຟແດງລາວອາເມລິກາເນາະ ທີ່ວ່າເຮົາຈະມຸ່ງໜ້າໄປທາງເລກທີ 13 ໃຕ້. ແຕ່ຂະນະນີ້ໄຟແດງຢູ່ພຸ້ນ ແຕ່ວ່າລົດຕິດຢູ່ພີ້ເນາະ. ຊ່ວງນີ້ລົດຈະຫຼາຍເລີຍຄິດວ່າ ເພາະມັນເປັນໂມງເລີກກະ ເລີກລ້າເລີກການເນາະ. ແຕ່ວ່າກໍຜູ້ໃດທີ່ໃຊ້ລົດໃຊ້ຖະໜົນກໍຄ່ອຍໄປຄ່ອຍມາເນາະ. ບາງຄົນກໍຟ້າວໄປຮັບລູກ ແລ້ວກໍເລັ່ງໄວເນາະ. ການໃຫ້ກຽດກັນໃນການສັນຈອນ ການໄປມາເປັນສິ່ງສຳຄັນທີ່ສຸດເນາະ. ຕອນນີ້ແມ່ນເຮົາຖ້າໄຟແດງ ຫຼືວ່າຫຼາຍຄົນ ຄລິບກ່ອນໜ້ານີ້ມີອັນປະເທດເພື່ອນບ້ານ ຫຼືວ່າຄົນໄທ ຫຼືວ່າປະເທດທີ່ວ່າເຂົາເຈົ້າບໍ່ເຂົ້າໃຈວ່າແມ່ນຫຍັງຄືເອີ້ນໄຟແດງຊີ້ເນາະ. ທີ່ຈິງພາສາລາວເອີ້ນໄຟອຳນາດຫັ້ນແຫຼະເນາະ ມັນມີສີແດງ ສີເຫຼືອງ ສີຂຽວເນາະ. ແຕ່ເຮົາຈະເອີ້ນແຕ່ວ່າໄຟແດງ ໄຟຂຽວ. ທີ່ຈິງມັນມີໄຟເຫຼືອງນຳເນາະ ເຮົາຈະເອີ້ນວ່າໄຟອຳນາດ ຖ້າເວົ້າຕາມຫຼັກການເນາະ. ແຕ່ອັນນີ້ຂໍອະນຸຍາດເດີ ຖ້າວ່າຖ່າຍວິດີໂອຫາກຕິດລົດຂອງທ່ານໃດ ຫຼືວ່າປ້າຍລົດທ່ານໃດເນາະ ບໍ່ໄດ້ປະຈານ ແລ້ວກໍບໍ່ໄດ້ມີເຈດຕະນາບໍ່ດີເດີເນາະ. ເພາະວ່າເຮົາພຽງແຕ່ຖ່າຍຕາມຖະໜົນຫົນທາງໃນການສັນຈອນ ແລ້ວກໍການເດີນທາງຂອງເຮົາຊື່ໆ ແລ້ວເຮົາກໍຖ່າຍເສັ້ນທາງລົດ BRT ນີ້ໃຫ້ຫຼາຍຄົນເບິ່ງເນາະ ແຕ່ລະສະຖານີ. ອັນນີ້ແມ່ນສະຖານີຢູ່ອັນທີ່ລົງຄ້ອຍໂພນເຄັງມາເນາະ ແລ້ວຈະມຸ່ງໜ້າໄປທາງໂພນພະເນົາວ່າຊັ້ນຊະ. ຕອນນີ້ກໍໄຟຍັງຂຽວຢູ່ເນາະ ເຮົາຍັງເດີນທາງໄດ້ຢູ່ວ່າຊັ້ນຊະ. ໄຟແດງນີ້ເນາະ ກໍລະນີເຮົາແລ່ນຊື່ໆ ແມ່ນສາມາດໄປໄດ້ເນາະ ເຖິງວ່າມັນຈະແດງ ແຕ່ວ່າເຮົາກໍສາມາດແລ່ນໄດ້ ເພາະວ່າ ແຕ່ຖ້າວ່າເຮົາຈະລ້ຽວຊ້າຍ ເຮົາຕ້ອງລໍ ມີການລໍ. ຕອນນີ້ລົດຈັກກໍຫຼາຍ ລົດໃຫຍ່ກໍຫຼາຍ ໂມງນີ້ ໂມງຫຼາຍຄົນເລີກລ້າເລີກການພ້ອມໆກັນ ເຮັດໃຫ້ການສັນຈອນຄ່ອນຂ້າງ ຕອນນີ້ຍັງບໍ່ແອອັດເລີຍ. ຖ້າຈະໃຫ້ແອອັດແທ້ໆນະເນາະ ຜູ້ທີ່ວ່າໃຊ້ລົດໃຊ້ຖະໜົນທາງນີ້ ໜ້າຈະປະມານ 4 5 ໂມງຂຶ້ນໄປ 5 ໂມງຫາ 5 ໂມງເຄິ່ງ ຫຼື 6 ໂມງນີ້ເນາະ. ຊ່ວງນັ້ນຈະແມ່ນຊ່ວງແບບລົດຫຼາຍ ລົດຫຼາຍແຮງຊ່ວງນັ້ນນະ. ຕຶກສູງໆທີ່ຕັ້ງຢູ່ຕໍ່ໜ້າເຮົານີ້ເນາະ ແມ່ນຕຶກໂຮງແຮມລາຊະວົງເດ້ທຸກຄົນເດີ. ໂຮງແຮມລາຊະວົງ ວ່າໂຮງແຮມຫຼູໆເດ້ ງາມໆ. ເຂົາເຈົ້າມີຫ້ອງສຳມະນາແດ່ ແລ້ວກໍມີຫ້ອງພັກ ແລ້ວກໍມີຮ້ານອາຫານອີກເດ້. ອັນ ເຫັນເຂົາເຈົ້າຣີວິວໃຫ້ເບິ່ງເນາະ ມີບຸບເຟອີກ ແຕ່ວ່າເຮົາບໍ່ໄດ້ໄປກິນເນາະ ເຮົາບໍ່ມີເງິນ ເງິນເຮົາໜ້ອຍ ເງິນເຮົາໜ້ອຍ ເຮົາເລີຍບໍ່ມີເງິນ ເຮົາເລີຍບໍ່ມີເງິນໄປຊື້. ການສັນຈອນ ການໄປການມາ ຄ່ອຍໆໄປຄ່ອຍໆມາເດີທຸກຄົນ. ມື້ວານນີ້ ອັນ ເວລາຕອນຂາກັບກໍເຫັນລົດເກີດອຸບັດຕິເຫດ ໄປຕຳກົ້ນລົດເຂົາເຈົ້າເນາະ ເຂົາເຈົ້າຕຳກົ້ນລົດເຂົາເຈົ້າ. ເພາະວ່າຫຍັງ? ເພາະວ່າບາງທີກໍເລັ່ງໄວເນາະ ຄັນທາງໜ້າເບຣກເລັກນ້ອຍຊີ້ເນາະ ກໍເຮັດໃຫ້ເກີດອຸບັດຕິເຫດໄດ້ແລ້ວ. ສະນັ້ນການຂີ່ລົດຕ້ອງຄ່ອຍໆລະມັດລະວັງ. ເຮົາບໍ່ຕຳເພິ່ນ ເພິ່ນກໍມາຕຳເຮົາ. ບໍ່ວ່າອີ່ຫຍັງກໍແລ້ວແຕ່ ລະມັດລະວັງຊ່ວຍກັນ ພີ່ນ້ອງປ້ອງປາຍ. ຄລິບກ່ອນໜ້ານັ້ນເນາະ ອັນ ໃຊ້ເວລາແຕ່ດົງໂດກຫາໂພນທັນເນາະ ໃຊ້ເວລາຢູ່ປະມານເກືອບ 30-40 ນາທີ ຂະໜາດເຊົ້າໆເນາະ ເພາະຫຍັງລົດຕິດແດ່ ແລ້ວກໍມີໄຟອຳນາດຫຼາຍບ່ອນເນາະ ລຸກດົງໂດກມາ. ດັ່ງນັ້ນກໍໄດ້ເສຍເວລາເລັກໆນ້ອຍໆ ເພື່ອໃນການລໍຖ້າໄຟອຳນາດຂຽວ. ແຕ່ວ່າເປັນຫຍັງເສັ້ນທາງໜ້ານີ້ຈຶ່ງຕິດເນາະ? ເພາະວ່າມັນມີໂຮງຮຽນນັ້ນ ມັດທະຍົມລາວຫວຽດຢູ່ທາງໜ້ານີ້ເນາະ ເຮັດໃຫ້ລົດຕິດ ເພາະວ່າເຂົາເຈົ້າວ່າຈອດຮັບລູກເຂົາເດ້. ແລ້ວກໍຢູ່ນະຄອນຫຼວງວຽງຈັນທີ່ວ່າມີສະພານລອຍກໍຢູ່ນີ້ແຫຼະເນາະ ຢູ່ຕໍ່ໜ້າເຮົາກຳລັງຊິຍ່າງໄປນີ້ ເພາະວ່າມັນມີໂຮງຮຽນມັດທະຍົມລາວຫວຽດ ແລະ ເຮັດໃຫ້ ອັນ ເດັກນ້ອຍຂ້າມທາງຍາກເນາະ ໃນການສັນຈອນ ກໍເລີຍມີ ອັນ ຂົວຂ້າມທາງເດ້ ທາງໜ້າເຮົານີ້ເນາະ. ແຕ່ວ່າຍັງບໍ່ໄດ້ເຄີຍຂຶ້ນໄປຈັກເທື່ອ ມື້ໜ້າຈະຂຶ້ນໄປລອງເບິ່ງກ່ອນ ເພື່ອເຮັດໃຫ້ເດັກນ້ອຍຂ້າມທາງດ້ວຍຄວາມປອດໄພ. ເພາະວ່າເວລາພໍ່ແມ່ມາສົ່ງ ກໍມາສົ່ງຟາກນັ້ນເນາະ ແລ້ວກໍຍ່າງຂ້າມມາຟາກນີ້ໄດ້ສະບາຍຫັ້ນນະ. ເມື່ອກ່ອນນະ ອັນ ເຮັດໃຫ້ລົດຕິດຫຼາຍຢູ່ນີ້ ເຂດນີ້ ເພາະວ່າທັງມາສົ່ງ ທັງມາຮັບ ແລະ ເຮັດໃຫ້ລົດແອອັດ ແລ້ວມາຮອດນີ້ຈະເຮັດໃຫ້ລົດຕິດເປັນຈຳນວນຫຼາຍ. ຄ່ອຍຕູດໄປເທື່ອລະເລັກລະນ້ອຍ. ແຕ່ກ່ອນນັ້ນບ່ອນບໍ່ມີ ຕອນນັ້ນເສັ້ນທາງລົດ BRT ເຂົາເຈົ້າກັ້ນຫັ້ນເນາະ ແຮງລົດຕິດຫຼາຍຊ່ວງນັ້ນນະ. ເພາະວ່າຫຍັງ? ເພາະວ່າບໍ່ສາມາດເຂົ້າທາງເລນອັນລົດ BRT ແລ່ນໄດ້ ລົດເມ BRT ແລ່ນໄດ້ຫັ້ນນະ. ແຕ່ວ່າອັນນີ້ເປັນຄວາມຄິດສ່ວນຕົວເດີ ລົດ BRT ນີ້ຖາມວ່າຖ້າເວລາ ອັນນີ້ເວົ້າຕາມຄວາມທີ່ວ່າຕົວເອງເຄີຍໄປຮຽນຢູ່ປະເທດອື່ນເນາະ ທີ່ເຂົາເຈົ້າພັດທະນາແລ້ວຫັ້ນນະ ທີ່ເຂົາເຈົ້າມີລົດອັນນີ້ນະ ເປັນຫຍັງເຂົາຈຶ່ງສາມາດຂີ່ລົດ BRT ໄດ້ຈົນຮອດສຳນັກງານ ຫຼືວ່າຮອດຈຸດໝາຍປາຍທາງທີ່ວ່າຕົວເອງຢາກໄປຫັ້ນນະ ຮອດໄດ້ຫັ້ນນະ. ເພາະວ່າລົດເຂົາເຈົ້າແລ່ນໄປໄດ້ໄປໄດ້ຮອດສະຖານີແລ້ວ ເຂົາເຈົ້າກໍໄປຕໍ່ໄດ້ຢ່າງສະບາຍໃຈ. ໜຶ່ງຄືສົມມຸດຕົວຢ່າງເນາະ ບ້ານຂ້ອຍເນາະ ບ້ານຂ້ອຍຢູ່ປູ້ນນະ ຖົມເນາະ ແຕ່ວ່າສະຖານີມັນຢູ່ໜ້າມະຫາໄລແຫ່ງຊາດພີ້ເນາະ ຍ່າງມາມັນກໍບໍ່ແມ່ນງ່າຍແມ່ນບໍ່? ສະນັ້ນ ຖ້າເຮົາມີລົດຈັກ ຫຼືວ່າລົດໃຫຍ່ ຫຼືວ່າລົດຫຍັງສ່ວນຕົວທີ່ເຮົາຂີ່ມາຈອດໄວ້ບ່ອນໃດບ່ອນໜຶ່ງເນາະ ແຕ່ຢູ່ບ້ານເຮົາເນາະ ເພິ່ນບໍ່ມີບ່ອນສະຖານທີ່ໃຫ້ເຮົາຈອດຫັ້ນນະ. ສົມມຸດເຮົາຂີ່ລົດມາແຕ່ນາທົ່ມ ແຕ່ເຮືອນເຮົາວ່າຊັ້ນຊະ ຊິມາຈອດໃສ ແລ້ວມາຂຶ້ນລົດເມຢູ່ສະຖານີອັນດົງໂດກຫັ້ນເນາະ ບ່ອນຈອດລົດໃຫ້ເຮົາກໍບໍ່ມີ ແລ້ວເຮົາຊິໄປຈອດຢູ່ບ່ອນໃດ ເຂົາກໍເກງໃຈເຂົາ. ສົມມຸດເຮົາຈອດໄວ້ໝົດມື້ຊີ້ເນາະ ເຮົາໄປເຮັດວຽກ ໄປວຽກທີ່ອື່ນໝົດມື້ ກັບມາຊີ້ນະ ມັນກໍຫຍຸ້ງຍາກເດ້ທຸກຄົນ ເພາະວ່າເຮົາບໍ່ມີ ໜຶ່ງ ບໍ່ມີສະຖານທີ່ຈອດລົດໃຫ້ເຮົາ ເວລາເຮົາຢາກຂີ່ລົດ BRT ວ່າຊັ້ນຊະ. ຄືຢູ່ຕ່າງປະເທດເຂົາເຈົ້າຈະມີສະເພາະ ມີເດີ່ນຈອດລົດໃຫ້ເນາະ ຫຼືວ່າມີສະຖານທີ່ໃກ້ໆສະຖານີລົດ BRT ວ່າ ໂອ້ ຈອດນີ້ແລ້ວສາມາດຂີ່ BRT ນີ້ໄປຮອດສະຖານີນັ້ນ ວ່າຊັ້ນຊະ. ເວລາກັບມາກໍມາລົງສະຖານີເກົ່າ ເພື່ອຈະໄດ້ຂີ່ລົດເຮົາກັບບ້ານຫັ້ນນະ ເພື່ອຈະບໍ່ໄດ້ຍ່າງໄກ ຫຼືວ່າແນວໃດກໍແລ້ວແຕ່ຊີ້ເນາະ. ອັນນີ້ບ້ານເຮົາບໍ່ມີບ່ອນຈອດລົດໃຫ້ເລີຍ ຈອດຂ້າງທາງ ຈອດບ່ອນໃດ ຈອດດົນແລ້ວຕຳຫຼວດເພິ່ນມາຈັບ ຖ້າມັນບໍ່ຖືກບ່ອນທີ່ວ່າເພິ່ນກຳນົດເນາະ ເສັ້ນຂາວ ເສັ້ນດຳ ເສັ້ນແດງ ອີ່ຫຍັງກໍວ່າໄປ. ແຕ່ຖ້າວ່າຈອດຢູ່ໜ້າຮ້ານຜູ້ໃດກໍ ແຄມທາງມັນມີຮ້ານ ມີເຮືອນປະຊາຊົນໝົດເນາະ ຊິຈອດບ່ອນໃດກໍເປັນມື້ເປັນວັນ ມັນກໍເກງໃຈເພິ່ນແມ່ນບໍ່? ສະນັ້ນເຮັດໃຫ້ການຂີ່ລົດ BRT ນີ້ຍາກໆໜ້ອຍໜຶ່ງນະ ຢູ່ບ້ານເຮົາ. ແລ້ວກໍອີກຢ່າງໜຶ່ງເນາະ ຢູ່ບ້ານເຮົາເກືອບ 90% ນະ ມີລົດເປັນຂອງຕົວເອງໝົດ ທຸກຄົນມີລົດຈັກໝົດ ເກືອບທຸກເຮືອນມີລົດໃຫຍ່ໝົດ ບໍ່ມີຄັນໜຶ່ງກໍມີສອງຄັນ ລົດຈັກ ຫຼືວ່າລົດໃຫຍ່ເນາະ ແຕ່ລະເຮືອນ. ເພາະຫຍັງ ເປົ້າໝາຍຂອງຄົນລາວເຮົາ ວັດທະນະທຳລາວເຮົາເລີຍກໍວ່າໄດ້ ໜຶ່ງ ມີເຮືອນຢູ່ ສອງ ກໍຄືຫາເງິນໃຊ້ຈ່າຍ ຫາເງິນຊື້ລົດ ຫາເງິນຊື້ພາຫະນະໃຊ້ໃຫ້ສະດວກສະບາຍຂຶ້ນຫັ້ນນະ. ສະນັ້ນເລີຍບໍ່ມີຄົນທີ່ວ່າຈະມານັ່ງຂີ່ລົດເມ ຂີ່ລົດຕຸກໆນັ້ນນີ້ປະຈຳທາງ ມັນກໍຍາກໆໜ້ອຍໜຶ່ງ ເພາະວ່າເວລາອັນ ເປັນຫຍັງບໍ່ຢາກຂີ່ລົດເມ ຫຼືວ່ານັ້ນນີ້ນະ ບາງທີເຮົາຢາກໄປບ່ອນທີ່ແບບລົດເມ ຫຼືວ່າອັນລົດໂດຍສານໄປບໍ່ຮອດ ຈອດບໍ່ເຖິງຫັ້ນນະ ເຮົາໃຊ້ລົດສ່ວນຕົວເຮົາມັນຮອດ ມັນສະດວກສະບາຍແມ່ນບໍ່ ຊີ້ນະ. ແລ້ວມັນກໍຮອດຈຸດໝາຍປາຍທາງໄວອີກ. ບາງທີເຮົາຂີ່ລົດເມເນາະ ຖ້າລົດເມເປັນຊົ່ວໂມງ ລົດເມກໍບໍ່ມາ ບາງທີລົດເມເລດ ລົດເມຊ້າຊີ້ນະ ມັນເຮັດໃຫ້ເຮົາເສຍວຽກໄປຊ້າໄປອີກຊີ້ເນາະ. ສະນັ້ນ ການເຮັດແບບນີ້ມັນກໍ ໂອ້ ບໍ່ປານໃດເດ້ທຸກຄົນ. ອັນນີ້ຮອດໄຟແດງບ່ອນອັນຫໍປະຊຸມແຫ່ງຊາດເນາະ ລະຫວ່າງຫໍປະຊຸມແຫ່ງຊາດກັບທີ່ເຮົາຈະໄປໜອງໜ້ຽງເນາະ. ຕອນນີ້ຖ້າໄຟແດງ ເອີ້ນແຕ່ໄຟແດງ ທີ່ຈິງມັນເອີ້ນໄຟອຳນາດເນາະ. ທາງນັ້ນຈະເປັນຫໍປະຊຸມແຫ່ງຊາດ ທາງນີ້ຈະເປັນອອກໃສ່ຕະຫຼາດຫົວຂົວ. ກໍຂະນະນີ້ເຮົາກໍກຳລັງຖ້າໄຟຂຽວ ເຮົາຈຶ່ງໄປເນາະ. ການຖ້າໄຟອຳນາດນະ ມັນກໍບໍ່ໄດ້ດົນໃດທຸກຄົນ ມັນກໍຈະປະມານ 1 ນາທີ ຫຼືວ່າ 1 ນາທີເຄິ່ງ ປະມານນີ້ເນາະ ການຖ້າໃຫ້ມັນໄຟຂຽວຫັ້ນນະ. ສະນັ້ນທຸກຄົນຕ້ອງລະມັດລະວັງໃນການລໍຖ້າ ຢ່າຟ້າວລ່ວງໄຟແດງ ເພາະວ່າການສັນຈອນຜູ້ໃດກໍຟ້າວຫັ້ນນະ ຜູ້ໃດກໍຟ້າວ. ສະນັ້ນຕ້ອງລະມັດລະວັງນຳກັນເນາະ. ປ້າ ຄັນນັ້ນແລ່ນແຊງຊ້າຍຂຶ້ນໄປ ລ້ຽວຂວາ ບໍ່ຢ້ານລົດສວນມາທາງນັ້ນເລີຍ. ການໃຫ້ກຽດກັນໃນການຂັບຂີ່ ໃນການສັນຈອນນີ້ສຳຄັນເດ້ທຸກຄົນ. ເພາະຢ່າງໜຶ່ງເຮັດໃຫ້ເຮົາປອດໄພ ບໍ່ແມ່ນແຕ່ເຮົາປອດໄພ ທຸກຄົນທີ່ໃຊ້ລົດໃຊ້ຖະໜົນຕາມທ້ອງຖະໜົນກໍປອດໄພຄືກັນ. ຖ້າເຮົາໃຊ້ແບບປະໝາດເນາະ ຄົນອື່ນເຂົາໃຊ້ຢ່າງມີສະຕິຢູ່ ແຕ່ບັງເອີນເຮົາພັດລ່ວງໄປໃສ່ເຂົາຊີ້ນະ ເຮັດໃຫ້ເສຍຫາຍໄດ້. ໂອ້ຍ ໄຟຂຽວແລ້ວ Let's go ໄປເລີຍ ໄອ້ຟູດແພນດ້າ. ກ່ອນເພິ່ນຈະຂຽນເສັ້ນ ເສັ້ນນີ້ວ່າ BRT only one ດຽວນີ້ກໍສາມາດໂດຍສານທົ່ວໄປສາມາດຂີ່ໄດ້. ໂອ້ ຖ້າບໍ່ເປີດເສັ້ນນີ້ຂີ່ນຳໄດ້ນີ້ ໂອ້ ກໍຢາກໜັກເດີ ເພາະວ່າຫຍັງ ເພາະວ່າລົດບັກຫຼາຍໆນະ ລົດບໍ່ຊື່ໜ້ອຍນະແຕ່ລະມື້. ຕອນນີ້ເປີດຄ້າຍໆເປັນສາມເລນຫັ້ນແຫຼະ ເປີດໃຫ້ສາມເລນແລ່ນ ເອີ ໄຄແນ່ ສອງເລນນີ້ ໂອ້ ຢາກຫຍຸ້ງ. ຄົນລາວເຮົານີ້ລວຍເດ້ວ່າໄປ ຜູ້ລວຍກໍລວຍຫັ້ນແຫຼະເນາະ ແຕ່ວ່າຜູ້ທຸກຈົນກໍຜູ້ທຸກຈົນ ແຕ່ວ່າພື້ນຖານບ້ານເຮົາກໍພື້ນຖານພໍຢູ່ພໍກິນ ບໍ່ເຖິງກັບທຸກແທ້ທຸກວ່າ ຖ້າທຽບໃສ່ປະເທດທີ່ເຂົາແບບເຂົາທຸກໆ ບາງຄົນເຂົາຮອດບໍ່ມີແຜ່ນດິນຢູ່ ບໍ່ມີເຮືອນຢູ່ອີ່ຫຼີ ແຕ່ຄົນລາວເຮົາບໍ່ມີເຮືອນຢູ່ ກໍຢ່າງໜ້ອຍກໍມີແຜ່ນດິນຢູ່ ແຕ່ຄວາມຂີ້ຄ້ານນີ້ກໍເກີດກັບຜູ້ກ່ຽວເອງແດ່ຫັ້ນນະ ແລ້ວກໍເຮົາແດ່ ເຮົາແດ່ຫັ້ນແຫຼະ ເກີດຈາກຕົວເຮົາ ຖ້າເຮົາດຸໝັ່ນກໍພໍຢູ່ພໍກິນ. ຫຼານນ້ອຍນະເກີດຈາກຄອບຄົວທີ່ແບບພໍ່ເປັນພໍ່ຄ້າເນາະ ແມ່ເປັນນາຍຄູ ແມ່ເຄີຍເປັນອະດີດເປັນນາຍຄູ ແຕ່ແມ່ກໍອອກນາຍຄູ ແລ້ວກໍມາເຮັດຄ້າຂາຍ ມາເຮັດກະສິກຳນະ ເຮັດທຸກອັນ ພໍ່ກັບແມ່ເນາະ ຫຼານນ້ອຍນະ ເຮັດທຸກຢ່າງທີ່ວ່າໄດ້ເງິນ ທີ່ບໍ່ຜິດກົດໝາຍ ປູກຝັງ ລ້ຽງສັດ ຫຼານນ້ອຍກໍເປັນຄືກັນ ຕອນຍັງນ້ອຍ ມ.4 ມ.5 ມ.6 ແລ້ວຮູ້ເຮັດວຽກແລ້ວເດ້ ສ່ຳນັ້ນ ເຮັດສວນຜັກແບບສົງການແຕ່ລະປີນະ ຈະປູກຜັກທຽມຢູ່ປະມານຊ່ວງເດືອນ 11 ເດືອນ 11 ຫາເດືອນ 1 ເນາະ ເດືອນ 1 ເດືອນ 2 ນີ້ນະ ເລີ່ມປູກຜັກທຽມ ແລ້ວໄປຂາຍຊ່ວງສົງການ ເພື່ອຫາເງິນຫຼິ້ນສົງການ ຊື້ເຄື່ອງຫຼິ້ນສົງການ ຊື້ໂສ້ງຊື້ເສື້ອປີໃໝ່ຫຼິ້ນສົງການເດ້ ເຮັດສວນຜັກຂາຍ ເຮັດສວນສາລີຂາຍເດ້ ຕອນນັ້ນບໍ່ແມ່ນງ່າຍໄດ໋ ກ່ອນຊິມາຮຽນຕໍ່ດົງໂດກ ແຕ່ຊ່ວງທີ່ມາຮຽນຕໍ່ດົງໂດກແມ່ນຊ່ວງຜ່ານພໍ່ແມ່ ຕ້ອງມາຮຽນເນາະ ມາຮຽນປີ 2006 2007 ລົດຈັກກໍຍັງບໍ່ມີຕອນນັ້ນ ມາຢູ່ຫໍພັກ ມາຢູ່ຫໍພັກເດ້ຕອນນັ້ນ ມາຢູ່ຫໍພັກກໍ ໂອ້ຍ ຕາຍແລ້ວ ພໍ່ແມ່ບໍ່ຝາກໃຫ້ກີບໃດກໍບໍ່ໄດ້ກິນແຫຼະ ເຂົ້າກໍເອົາມາແຕ່ເຮືອນ ຂອງຢູ່ຂອງກິນອີ່ພໍ່ອີ່ແມ່ເຮັດມາໃຫ້ ເງິນພໍ່ແມ່ເອົາມາໃຫ້ຈ່າຍ ຄວາມວ່າບໍ່ຮູ້ຊອກບໍ່ຮູ້ຫາຫັ້ນນະຕອນນັ້ນ ແຕ່ກ່ອນແມ່ນຢູ່ ແຕ່ກ່ອນແນວນັ້ນ ແຕ່ວ່າດຽວນີ້ເດັກນ້ອຍມາຮຽນຕໍ່ນະ ໂລກມັນປ່ຽນແລ້ວເນາະທຸກຄົນເນາະ ເພາະວ່າຫຍັງ ຍຸກອອນລາຍ ມັນຫາເງິນໄດ້ຈາກອອນລາຍໄດ້ນະ ເປັນຫຍັງຈຶ່ງຫາເງິນໄດ້ຈາກອອນລາຍງ່າຍ? ໜຶ່ງ ມັນມີສະມາດໂຟນ ຢູ່ໃສກໍເຮັດໄດ້ ເຮົາພຽງແຕ່ເປັນແອດມິນໃຫ້ເພຈໃດເພຈໜຶ່ງ ຫຼືວ່າເປັນແອດມິນໃຫ້ຮ້ານຄ້າໃດຮ້ານຄ້າໜຶ່ງ ຫຼືເຮົາມາໂພສຂາຍເຄື່ອງ ສົ່ງເລັກໆນ້ອຍໆ ເຮົາກໍມີລາຍຮັບກະປັອກກະແປັກແລ້ວເດ້. ເດັກນ້ອຍຊຸມື້ນີ້ນະ ເຂົາຫາເງິນໄປນຳ ຮຽນໄປນຳ ຜູ້ທີ່ເຂົາມີເງື່ອນໄຂຄົບຖ້ວນເນາະ. ບາງຄົນກໍເຊົ່າຢູ່ຊີ້ເນາະ ເຊົ່າຫ້ອງແຖວຫ້ອງເອີຍຢູ່ ແລ້ວກໍຕອນເຊົ້າກໍໄປຮຽນຊີ້ນະ ເລີກຮຽນມາກໍໄປຂາຍເຄື່ອງຢູ່ມິນິມາດ ຢູ່ໃສກໍແລ້ວແຕ່ທີ່ແບບມັນຫາລາຍໄດ້ເສີມໄດ້ຫັ້ນນະ ມັນງ່າຍຊຸມື້ນີ້ ແລ້ວກໍຂີ່ລົດຈັກໄປ ຫາລາຍໄດ້ເສີມງ່າຍໆ ນຳຮ້ານຄ້າ ນຳຕ່າງໆ ໄປເສີບໄປເອີຍຊີ້ນະ. ເດັກນ້ອຍຊຸມື້ນີ້ເຂົາເກັ່ງເດ້ ບໍ່ແມ່ນຍໍເຂົາເດ້. ບາງຄົນກໍ ໂອ້ ບໍ່ຢາກຮຽນເນາະ ຫາເງິນໄດ້ແລ້ວກໍບໍ່ຢາກຮຽນ ແຕ່ວ່າສ່ວນຫຼາຍກໍບໍ່ສະໜັບສະໜູນດອກວ່າຫາເງິນໄດ້ແລ້ວບໍ່ຢາກໃຫ້ຮຽນຫັ້ນນະ. ຢາກໃຫ້ຮຽນ ຮຽນໜຶ່ງມີຄວາມຮູ້ໃສ່ຕົວເອງເນາະ. ແມ່ນຢູ່ວ່າມັນເສຍເວລາໃນການຫາເງິນ ແຕ່ເຮົາມີຄວາມຮູ້ໃສ່ເຮົາ ມີວຸດທິການສຶກສາໃສ່ເຮົາ ເວລາເຮົາອາດຈະບໍ່ໄດ້ເຮັດວຽກນຳລັດ ເຮັດວຽກນຳອັນໃດກໍແລ້ວແຕ່ ແຕ່ວ່າທຸກມື້ນີ້ເຂົາກໍເອົາວຸດທິການສຶກສາ ຈົບ ມ.6 ແທ້ເຂົາກໍບໍ່ໄດ້ຢາກເອົາ ຈົບ ມ.7 ແທ້ເຂົາກໍບໍ່ໄດ້ຢາກເອົາ ຈັກໜ້ອຍຈະຈົບ ຈະມີປະສົບການການຮ່ຳຮຽນຢູ່ຫັ້ນຢູ່ນີ້ ມັນກໍເປັນວິຊາຄວາມຮູ້ໃຫ້ເຮົາຫັ້ນນະ ອັນນີ້ນະ. ຕອນນີ້ເນາະທຸກຄົນເນາະ ໃຊ້ເວລາຢູ່ຈັກນາທີວະ ຈັກ 10 ປາຍນາທີ ເກືອບ 20 ແລ້ວເນາະ 21 ນາທີ. ຕອນນີ້ເຮົາຮອດໄຟແດງ ໄຟອຳນາດ ທີ່ວ່າຄິວລົດສາຍໃຕ້ເມື່ອກ່ອນເນາະ ຕົວທີ່ວ່າຕັດໄປໃສ່ທາງ 450 ປີ ເບື້ອງຂວາມືເຮົາເນາະ. ແລ້ວຖ້າເຮົາລ້ຽວຊ້າຍ ເຮົາຈະໄປເສັ້ນດົງໂດກ ມະຫາໄລແຫ່ງຊາດເນາະ ທຸກຄົນເນາະ. ຕອນນີ້ເຮົາຢູ່ນີ້ເພື່ອລໍໄຟຂຽວ ເພື່ອເຮົາຈະໄດ້ໄປທາງນັ້ນ. ສະນັ້ນໃຊ້ເວລາປະມານ 20 ປາຍນາທີເນາະ ເກືອບຮອດນີ້. ກໍສະແດງວ່າມື້ນີ້ລົດບໍ່ຕິດຫຼາຍປານໃດ ເພາະວ່າມັນຍັງບໍ່ແມ່ນໂມງອັນທີ່ແບບລົດຫຼາຍເອົາແທ້ວ່າຫັ້ນນະ. ເບິ່ງແມ່ນລົດຫຼາຍ ໄຫຼລຸດໆໆໆເລີຍ ຄວາມວ່າລົດຫຼາຍ. ເສັ້ນທາງ 450 ປີແຮ່ງລົດຫຼາຍ ເພາະວ່າລົດຂົນເຄື່ອງ ຂົນແກ່ແຮ່ແກ່ຫຍັງເນາະ ເຂົາຈະໄປເສັ້ນນັ້ນເດ້ ເຂົາຈະລັດອອກໃສ່ພຸ້ນນະ ທາງອອກໄປໃສ່ດ່ານໄທເລີຍເນາະ ອອກໄປໃສ່ດ່ານຂົວມິດຕະພາບ ເພາະວ່າທາງ 450 ປີມັນຈະລັດອອກພຸ້ນ ມັນຈະຫຼີກເວັ້ນໃນເມືອງຫັ້ນນະ ມັນຈະບໍ່ໄດ້ເຂົ້າໄປທາງໃນເມືອງ ມັນຈະອອກທາງນັ້ນເລີຍ ແລ້ວເຮັດໃຫ້ລົດບັນທຸກ ລົດຫຼາຍໆຢ່າງທີ່ວ່າເຂົາຫຼີກລ່ຽງເຂົ້າໃນເມືອງ ເຂົາກໍຈະແລ່ນເສັ້ນນັ້ນ. ຖ້າຜູ້ໃດມີເປົ້າໝາຍໄປທາງເມືອງຫາດຊາຍຟອງ ທາງຫຍັງເນາະ ເຂົາກໍຈະແລ່ນເສັ້ນນັ້ນແຫຼະ. ຕອນນີ້ກໍໄຟຂຽວແລ້ວ ເຮົາກໍພ້ອມທີ່ຈະອອກເດີນທາງ. Let's go. ແຖວນີ້ກໍຈະແມ່ນສ້າງຄູເນາະ. ກ້ອງກໍບໍ່ຄ່ອຍແຈ້ງປານໃດ ກ້ອງກໍໄດ້ ໂອ້ ຍ້ອນແສງເນາະ ມັນເຫຼືອງ. ເປັນເສັ້ນທາງສ້າງຄູມຸ່ງໜ້າໃສ່ມະຫາໄລແຫ່ງຊາດ. ຕອນນີ້ເຮົາຮອດໄຟອຳນາດທີ່ຈະລ້ຽວໄປອັນເບື້ອງຂວາມື ກໍຈະໄປທາງໜອງວຽງຄຳ ອ້ອມໃສ່ມະຫາໄລແຫ່ງຊາດກໍໄດ້ນະ ທາງນີ້ນະ ໜອງວຽງຄຳ ຫ້ວຍແດນເມືອງ ອອກນາທົ່ມ ອອກດົງໂດກພຸ້ນກໍໄດ້ເນາະ. ແຕ່ວ່າໄປຊື່ນີ້ໄປເປັນມະຫາໄລແຫ່ງຊາດ ແລ້ວກໍໄປເປັນຕັນວິໄສເນາະ ແລ້ວກໍອອກເສັ້ນທາງສາຍເໜືອໄດ້ເລີຍ ເສັ້ນນີ້ນະ ອອກໃສ່ອັນເສັ້ນທາງສາຍເໜືອທີ່ເຮົາຈະໄປສາຍເໜືອໄດ້ເລີຍ ເສັ້ນນີ້. ມັນເປັນເສັ້ນທາງດີແລ້ວເນາະ ເດີນທາງສະດວກສະບາຍຊຸມື້ນີ້ນະ. ໂອ້ ທາງໜ້າເພິ່ນເປົ່າຂີ້ຝຸ່ນ ເພິ່ນອະນາໄມທາງບໍ່ ຫຼືຈັ່ງໃດ? ມື້ເຊົ້າມາເຫັນທາງບ່ອນສະຖານີ BRT ຫັ້ນນະ ທາງນັ້ນເພລະ ແມ່ນຫຍັງຄືວ່າເພລະ ຍັງບໍ່ທັນໄດ້ໃຊ້ຊ້ຳ ເພລະ. ນີ້ຕົກເຕະເຍະຢູ່ຫັ້ນ ເບື້ອງຂວາມືນະທຸກຄົນ ເບິ່ງ ຫຍັງວ່າເພໄວໆ ຍັງບໍ່ໄດ້ໃຊ້ຊ້ຳ. ເນີ້ຍ ຕົກລົງນີ້ແຫຼະ ອັນນີ້ ໄວວ່າ ເຫຼັກນະ ຂີ້ຮ້າຍຕາຍ ຫັກເລີຍ ຫຼືວ່າມີລົດມາຕຳເອົາ. ໂອ້ ຕິ ມະຫາວິທະຍາໄລແຫ່ງຊາດ ນີ້ໜ້າມະຫາວິທະຍາໄລແຫ່ງຊາດ ຢູ່ນີ້ໄຟອຳນາດເພເນາະ ການເຮັດໃຫ້ການສັນຈອນເພິ່ນຍາກໜ້ອຍໜຶ່ງນີ້ ເພາະວ່າ ເຈົ້າລ່ວງ ຂ້ອຍກໍລ່ວງ ແບບຟາກໃດໄປຊີ້ເນາະ ບໍ່ມີຟາກໃດຢາກລໍເດ້ ມີແຕ່ຟາກຢາກໄປລຽນກັນ. ແຕ່ວ່າເຮົາມາໄດ້ຢ່າງສະບາຍໃຈ. ໂອ້ຍ ຕຳຫຼວດລັດຫຍັງ ຕຳຫຼວດລັດລົດໝາກໂມ ລົດໝາກໂມຫວາ ແມ່ນເດ້. ໂອ້ ລົດຂາຍເຄື່ອງ. ທຸກຄົນ ຄລິບນີ້ກໍຈົບລົງພຽງເທົ່ານີ້ເດີ. ຂໍມົກຂອບໃຈທີ່ຮັບຊົມ ແລ້ວກໍເປັນກຳລັງໃຈໃຫ້ຕະຫຼອດມາເນາະ. ຂອບໃຈຫຼາຍໆ ແລ້ວພົບກັນ EP ໃໝ່ເນາະ. ໂຊກດີມີໄຊ ສຸຂະພາບແຂງແຮງ ຜູ້ໃດຜ່ານມາເຫັນຄລິບນີ້ເນາະ ຖ້າຄລິບເວົ້າບໍ່ຖືກມົກຖືກໃຈກໍຂໍໂທດຂໍອະໄພ ນະ ທີ່ນີ້ດ້ວຍເດີ. ຂອບໃຈຫຼາຍໆ ແລ້ວກໍຢ່າລືມກົດໄລກົດແຊເປັນກຳລັງໃຈໃຫ້ແດ່ເດີເນາະ. ແລ້ວພົບກັນ EP ຕໍ່ໄປ. ບາຍບາຍ.